ມີ FC ຄົນໜຶ່ງເນາະ ຂໍມານີ້ ໃຫ້ຣີວິວວິທີການເຮັດແປ້ງກາວເນາະ. ນີ້ ກ່ອນອື່ນໝົດເຮົາກໍຕ້ອງມີສາຍສິນເນາະ, ເຮົາກໍມາພັນໆໆໆໃສ່ນິ້ວມືເຮົາສາມນິ້ວເນາະ. ນີ້ຂ້ອຍຊິເຮັດແປ້ງລະດັບທາທໍ່ສີ່ນິ້ວລົງມາເນາະ. ນີ້ ແລ້ວກໍມີອັນລວດເຊື່ອມເນາະ. ແລ້ວຫຼັງຈາກເຮົາໄດ້ມາປະມານສ່ຳນີ້ແຫຼະທຸກຄົນ, ສ່ຳທີ່ວ່າເຮົາຕ້ອງການເນາະ, ເຮົາຢາກໄດ້ແຫຼະ ເຮົາກໍຈິ້ມເຂົ້າກາງມັນ ແລ້ວກໍພັນເລີຍພີ່ນ້ອງ. ພັນໃຫ້ມັນແໜ້ນເດີທຸກຄົນເດີ, ພັນຈົນພີ້ແຫຼະ ເສັ້ນທີ່ຂ້ອຍພັນຢູ່ນີ້ ໃຫ້ມັນໃກ້ທີ່ສຸດແລ້ວເນາະ, ຈັ່ງພັນສະຫຼັບ. ນີ້ແຫຼະ ວິທີເຮັດແປ້ງກາວຂອງຊ່າງໜຸ່ມກະ ດົນໆເນາະ ຂ້ອຍຈັ່ງຊິເຮັດເທື່ອໜຶ່ງທຸກຄົນເອີຍ, ເພາະວ່າຂ້ອຍເປັນຄົນທີ່ວ່າໃຊ້ແປ້ງແລ້ວ ໃຊ້ໄດ້ຍາວ ໃຊ້ໄດ້ຍາວນານເລີຍເນາະ. ນີ້ ດົນໆ ຫຼືວ່າໃຊ້ໜຶ່ງສອງໃຊ້ ຂ້ອຍຊິໄດ້ເຮັດຢູ່ປະມານແປ້ງໜຶ່ງສອງແປ້ງແຫຼະທຸກຄົນເນາະ. ຄັນວ່າຊິມີແປ້ງນ້ຳດີ ແລ້ວກໍແປ້ງນ້ຳຖິ້ມນຳເນາະ. ອັນນີ້ແມ່ນໃຊ້ແຕ່ສີ່ນິ້ວລົງມາທຸກຄົນເນາະ ທີ່ຂ້ອຍເຮັດນີ້ເນາະ, ເພາະວ່າມີບ່າວອັນໜຶ່ງເພິ່ນຂໍມາວ່າໃຫ້ຣີວິວວິທີການເຮັດແປ້ງກາວນີ້ເນາະ. ນີ້ເຮົາກໍພັນໆໆໆໄປເລີຍເນາະ, ພັນໄປແລ້ວກໍພັນສະຫຼັບກັນເດີທຸກຄົນເດີ, ຢ່າພັນແບບທາງດຽວກັນໄດ໋ເນາະ. ນີ້ ຮຽບຮ້ອຍພີ່ນ້ອງ. ນີ້ ຊິຍາກຫຍັງເຮັດແປ້ງກອກແປ້ງກາວເນາະ, ຈ້າງໃຫ້ກໍບໍ່ຫຼຸດເນາະ, ໃຊ້ໄດ້ເປັນປີ. ຄືຂ້ອຍນີ້ໃຊ້ມາແລ້ວສອງສາມໃຊ້ ແປ້ງສຳລັບແປ້ງຂອງຂ້ອຍເນາະ. ດຽວຂ້ອຍໃສ່ເບິ່ງເນາະ ຫຼັງຈາກຂ້ອຍເຮັດແລ້ວເນາະ. ຮຽບຮ້ອຍພີ່ນ້ອງ. ນີ້ ມັນຊິຍາກຫຍັງເຮັດແປ້ງກາວເນາະ. ນີ້ ແລ້ວຂ້ອຍກໍຊິເອົາຄັດເຕີມາຕັດເນາະ. ນີ້ ຕັດ ແລ້ວກໍມາຕັດທາງອັນນີ້ ທາງໜ້າມັນອີກໜ້ອຍໜຶ່ງເນາະ, ແປງມັນແບບໃຫ້ມັນຕົງເນາະ ແປງເນາະ. ຢ່າໄປເຮັດໄດ້ຄືອັນນັ້ນເຂົາເຮັດທຸກຄົນເອີຍ ແບບແຕ່ເສດຕາສະນະ ຈົນໄດ້ກາວຍ້ອຍລົງໃສ່ຕາໄດ້ນະ ພີ່ນ້ອງເອີຍ. ນີ້ມັນຍັງບໍ່ກ້ຽງຢູ່ທຸກຄົນ, ດຽວຂ້ອຍຊິຕັດມາສະເໝີກັນເນາະ. ນີ້ຄັດເຕີຂ້ອຍຕັດເນາະ. ນີ້ແຫຼະ ເບິ່ງນຳກັນ. ນີ້ ຄລິບດຽວຈົບເດີທຸກຄົນເດີ. ນີ້ ຈົບເປັນທີ່ຮຽບຮ້ອຍເນາະ. ຍ້ອນຫຍັງຊ່າງໜຸ່ມຈັ່ງບໍ່ມັກເຮັດແປ້ງກາວເນາະ? ຖ້າຂ້ອຍເຮັດແລ້ວມັນຢູ່ດົນຢູ່ນານເນາະ. ນີ້ເຫັນບໍ່ ຄືຂອງຂ້ອຍນີ້ ສອງສາມໃຊ້ແລ້ວເນາະ. ນີ້ ທາແຕ່ທໍ່ສີ່ນິ້ວລົງມາເນາະ, ສ່ວນທໍ່ຫົກນິ້ວຂ້ອຍຊິເຮັດແປ້ງໃຫຍ່ກວ່ານີ້ເນາະ. ນີ້ ເຫັນບໍ່ ແປ້ງຂອງຂ້ອຍນີ້ ສາມໃຊ້ຍັງໃຊ້ໄດ້ຄູ່ມື້ນີ້ເນາະ.